ບັດນີ້ຫຼັງຈາກມາເມືອງໄທແລ້ວ ຊຸມເຈົ້າ ທີ່ຊຸມເຈົ້າ ສາວຂັນຄິດວ່າເກັບເດືອນລະ 10000 ມານີ້ເປັນຄືຄຶດ ຊຸມເຈົ້າ ມາຮອດຫ້ອງກໍ 3000 ຢູ່ຕອນນັ້ນເນາະ ຫ້ອງກໍ 3000 ຄ່າມັດຈຳອີກ. ບັດນີ້ຄ່າມັດຈຳເຂົາບໍ່ເອົາ ເຂົາຕ້ອງເອົາຄ່າຫ້ອງກ່ອນ. ຕອນນັ້ນມີເຫຼືອເງິນຈັກກີບ ກໍເລີຍໄປຢືມໝູ່ ຢືມໝູ່ມາ 2000 ເພື່ອເງິນເດືອນຊິອອກ. ຊຸມເຈົ້າເອີຍ ຄັນຜູ້ໃດຊິມາເມືອງໄທ ຄັນມີເງິນຕິດໂຕຢ່າມາ ຢ່າງໜ້ອຍມີເງິນຫຼັກ 10000 ເພາະວ່າເພື່ອເງິນເດືອນເຮົາຊິອອກ ມັນກໍແມ່ນຂອງງ່າຍ. ຖ້າເຮົາມາ ເຮົາມີໝູ່ ເຮົາຢືມຍັງໄຄໄດ໋. ຖ້າເຮົາມີໝູ່ຢືມນີ້ ຄັນມີເງິນນີ້ຕາຍແທ້ໆ ເພື່ອເງິນເດືອນຊິອອກ. ແຕ່ຄັນສາວຂັນມາ ສາວຂັນມີງານເລີຍ ແຕ່ຂັນກໍມີໝູ່ໃຫ້ຢືມ ອັນນັ້ນກໍຄືພີ່ນ້ອງເນາະ ກໍຢືມເງິນ 2000. ຫຼັງຈາກມາກຸງເທບ 3 ເດືອນ ສາວຂັນຍັງເຫັນເງິນ ເທົ່າເດືອນທີ 4 ຍັງເຫັນເງິນ ໄດ້ເງິນເດືອນມາທຳອິດກໍໄປໃຊ້ໜີ້ໝູ່ ແລ້ວກໍມາຈ່າຍຄ່າມັດຈຳຫ້ອງ ແລ້ວກໍຊື້ກິນເພື່ອຊິຮອດເງິນເດືອນ ເດືອນໜ້າອອກໄປ ໝົດໄປ ເດືອນໜ້າອອກໄປ ມັນກໍມາຈ່າຍຄ່າຫ້ອງອີກເດ້ ຄ່າຫ້ອງກໍ 3000 ເດ້ ຄ່ານ້ຳຄ່າໄຟເດືອນນີ້ອີກເດ້ ມັນໄດ້ຈ່າຍ ຈົນຮອດເດືອນທີ 3 ສາວຂັນຍັງໄດ້ເກັບເງິນ ຈາກເກັບເງິນເລີຍ ຊື້ຢູ່ຊື້ກິນ ມັນມີໄດ້ເດືອນລະ 10000 ເດີ ເດືອນ 5000 ມັນກໍມີເລີ ຕອນນັ້ນນະ ຕອນ 3 ເດືອນແລກຊິມີເລີເລີຍ ຈົນຮອດມາເດືອນທີ 4 ຍັງໄດ້ເຫັນເງິນເກັບແດ່ ປະມານ 4-5,000 ດີກວ່າມີໄດ້ເນາະ. ນັ້ນຄືຊີວິດ ມາແລ້ວກໍເຮັດວຽກ ບໍ່ຮູ້ຈັກເມື່ອຍເດ້ ສາວຂັນຕອນນັ້ນນະ ໄປຕໍ່ບັດ ມາລົງເຮັດໂອ ເຮັດໂອກໍມື້ລະ 10 ຊົ່ວໂມງ ສາວຂັນກໍເຮັດ ບໍ່ຮູ້ຈັກເມື່ອຍຈັກມຶນ ຍໍທາດໝູເທື່ອລະ 10 ໂລ 20 ໂລ ມີແຕ່ເມື່ອຍ ເພາະຕື່ນເຕັ້ນເງິນເດ້ ຢາກໄດ້ເງິນ ເພາະວ່າແຕ່ເກົ່າເຮັດວຽກໂຮງງານເນາະ ເຮັດວຽກຄົບ 8 ຊົ່ວໂມງ ຖ້າກາຍ 8 ຊົ່ວໂມງແລ້ວເຂົາຈະໄລ່ເປັນໂອທີ ຊົ່ວໂມງລະ 62 ບາດ ເຮັດ ບາງເທື່ອເຂົາໃຫ້ອອກ ສາວຂັນກໍມີອອກ ສາວຂັນແລ່ນໄປຫຼັງບ້ານ ແລ່ນໄປລ້າງທາດ ຢ້ານເຂົາໃຫ້ອອກແຕ່ງານ ແລ່ນໄປລ້າງທາດ ສາວຂັນໄດ້ໂອຄູ່ມື້ຕອນນັ້ນນະ ເພາະວ່າມັນໄດ້ເຮັດຫຼາຍເຮົາໄດ້ຫຼາຍ ເຮັດໜ້ອຍໄດ້ໜ້ອຍ ກໍມີອອກແຫຼະ ຄືຄູ່ມື້ສະເໝີນະ ແບບວ່າມັນຄິດວ່າຢາກໄດ້ເປັນເງິນເຮັດພີເລີ ສາວຂັນຄິດວ່າມັນເມື່ອຍແຮງຫັ້ນນະ ຫາເງິນແລ້ວກໍປະຢັດ ຕອນນັ້ນນະກິນເຂົ້າມື້ລະຄາບລະ 20 ບາດ ຊື້ເຂົ້າ 10 ບາດ ແລ້ວກໍຊື້ຈ້ຳເອັນຫັ້ນເດ້ ບັດເຮົາເອົາຈ້ຳເອັນຈ້ຳຫົວໃຈໃນສີ່ຕອນນະ 10 ບາດ ສາວຂັນກິນສ່ຳນັ້ນແຫຼະ ຕອນນັ້ນຫະ ພາຍໃນ 2 ປີ ຂ້ອຍກິນແບບປະຢັດໄປນັ້ນແຫຼະ ຄາບໜຶ່ງ 20 ບາດ ບາງເທື່ອກໍຕອນແລງກໍບໍ່ໄດ້ກິນຕົ້ມມາມ່າ ຄິດເບິ່ງ ສີ່ຕອນຈ້ຳໜຶ່ງ ກັບເຂົ້າ 10 ບາດ ອີ່ມເສີຍ ຕອນໜຶ່ງກໍໄດ້ສາມຄຳ ເອົາເຂົ້າເຮົາຫຼາຍໆ ຊີ້ນເຮົານ້ອຍໆ ຢາກກິນນົມ ສາວຂັນກໍບໍ່ໄດ້ກິນ ຢາກກິນຂະໜົມ ສາວຂັນກໍບໍ່ຊື້ ສາວຂັນຊື້ແຕ່ສ່ຳນັ້ນແຫຼະ ກິນ ເມືອບ້ານ ແມ່ສາວຂັນຈົນຖາມ ເຜີຈ່ອຍກະດອກະເດ້ ແລ້ວໄທບ້ານກໍຈົນໂທງວ່າ ເຜີໄປກຸງເທບພັດ ມາດຳກວ່າເຕັງຢູ່ບ້ານອີກ ເຂົາເວົ້າແບບນີ້ນະ ມີດຳແນວເລີເນາະ ນອນກໍນອນເດິກ ນອນເດິກ ແຕ່ຕອນນັ້ນບ່າຍໂມງກໍມີ 11 12 ໂມງກໍມີ ບາງເທື່ອຮອດບ່າຍ 2 ບ່າຍ 3 ກໍມີ ເພາະງານມີແລ້ວເດ້ ເຮົາກໍເຮັດຈົນງານແລ້ວ ເມື່ອແລ້ວກໍດຳນາ ກໍເຮົາຟ້າ ແລ້ວເປັນແຮງໆຫັ້ນນະ ເພິ່ນກໍໂທແຊວໆ ເຂົາມາໄປກຸງເທບພີເລີ ພັດດຳຂີ້ລີ ຕົວເອງຈົນອາຍ ເຈົ້າເອີຍ ມາຖາມແມ່ ແມ່ຂ້ອຍຈ່ອຍແຮງ ແມ່ຄືຄົນໂສ້ ເພິ່ນກໍເຫັນ ເຂົາກໍຈົນຕົກໃຈຫັ້ນນະ ເຂົາວ່າບັດຖ່າຍກ້ອງບໍ່ຄືງາມຢູ່ ຕອນນັ້ນຂ້ອຍກໍຖ່າຍກ້ອງຕິກຕັອກເນາະ ລົງ ເຂົາມີຖ່າຍ ເຂົາມີກ້າຖ່າຍກ້ອງສົດ ຄືຄູ່ມື້ນີ້ຂ້ອຍກໍຖ່າຍກ້ອງສົດ ມັນກໍໄຄແດ່ຕອນນັ້ນ ດຳຢູ່ ຖາມວ່າດຳບໍ່ດຳຢູ່ ແຕ່ມັນກໍມີດຳທັນຕອນນັ້ນຫັ້ນແຫຼະ. ຕອນນີ້ເປັນ ບໍ່ຄ່ອຍຈະມີເສື້ອກ້ອງແຕ່ງນະ ບັດເມື່ອລະເຫັນ ເຂົາເຫັນແລ້ວເຂົາຕົກໃຈ ເຂົາກໍເລີຍເສື້ອກ້ອງສົດ ເຂົາຈຶ່ງເຫັນຕົວຈິງວ່າດຳ ກໍເຂົາເວົ້າດຳ ຂາວ ເຂົາເວົ້າຂາວ.